ບັນດາທ່ານ, ອັນດັບຕໍ່ໄປນີ້ ຂໍເຊີນທ່ານພົບກັບການສະແດງລະຄອນພື້ນບ້ານ ເລື່ອງຄູ່ຂະໜານຕຳນານຮັກນິລັນດອນ ທ້າວພາ ແລະ ນາງສີດາ. ກໍຄືບໍ່ແຈ້ງຫວາ ມັນຄືມືດເນາະ. ບໍລິເວນດອນໄກ່ສຸກ ເຂດເມືອງໂຂງ ແຂວງຈຳປາສັກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນດິນແດນ ນີ້ມາແລ້ວ ມາແລ້ວ ມາແລ້ວ ໃສລະ ອັນນີ້ເພິ່ນມາແລ້ວ ເພິ່ນມາແລ້ວ. ມີໝູ່ເກາະດອນນ້ອຍໃຫຍ່ ເກາະກາຍຢັນຢາຍໄປທົ່ວທ້ອງສາຍນ້ຳຂອງອັນກວ້າງ ບອຍ ບອຍ ຖ່າຍວິດີໂອແດ່ ຖ່າຍວິດີໂອເດີ ຖ່າຍວິດີໂອ ຖ່າຍເລີຍ ຖ່າຍເອົາຊ້ຳ ເຂດມະຫານະທີສີ່ພັນດອນ ຢູ່ບົນດິນແດນທີ່ມະຫັດສະຈັນແຫ່ງນີ້ ຍັງມີຫຼາຍເລື່ອງລາວທີ່ເປັນປິດສະໜາເຊື່ອງຊອງໄວ້ໃຫ້ຜູ້ຄົນໄດ້ສຶກສາຄົ້ນຄວ້າ ເຊັ່ນນິທານພື້ນບ້ານເລື່ອງຄູ່ຂະໜານຕຳນານຮັກ ຊ່ວງນິລັນດອນຂອງທ້າວພາ ແລະ ນາງສີດາ ເປັນນິທານພື້ນບ້ານຂອງຊາວເມືອງໂຂງ ໄດ້ສືບສາວກ່າວຂານໄວ້ວ່າ ກາລະຄັ້ງໜຶ່ງໃນອະດີດ ມີບ່າວສາວຄູ່ໜຶ່ງ ຊື່ທ້າວພາ ແລະ ນາງສີດາ ທັງສອງເປັນຄູ່ຄອງຜົວເມຍ ດ້ວຍຄວາມຮັກອັນງົດງາມ ແລະ ບໍລິສຸດ. ພວກເຂົາທັງສອງຕ່າງຄອງຮັກ ແລະ ຢູ່ກິນນຳກັນຢ່າງມີຄວາມສຸກ. ວັນໜຶ່ງ ເຂົາທັງສອງໄດ້ເດີນທາງດ້ວຍການລ່ອງແພໄປຕາມລຳນ້ຳຂອງ. ໃນແພປະກອບມີວັດຖຸເຄື່ອງຂອງ ແລະ ສັດລ້ຽງທີ່ພວກເຂົາເອົາຕິດຕາມໄປນຳ. ແຕ່ໃນທີ່ສຸດ ສິ່ງທີ່ບໍ່ຄາດຄິດກໍບັງເອີນເກີດຂຶ້ນ ຄືແພນ້ຳຂອງຂອງເຂົາກຳລັງຈະໄຫຼລົງແກ້ງເຫວທີ່ສູງຊັນ ແລະ ໜ້າຢ້ານກົວ. ແພໄຫຼລົງໝໍ້ແກ້ງ ແປ້ວປ່ອງເຫວຊັນ ໄກ່ສັນຍານວອນເຕືອນວ່າຈອດແພສາທອນ ເປັດກໍຮ້ອງວອນເວົ້າໃຫ້ຊາວ ມືຈະສັ່ນ ເຈັບແຂນ ນົກຍູງພັດກ່າວຮ້ອງ ຄ່ອຍໆ ທີ່ມັນເຈັບນະ ແປ້ວປ່ອງກາງ ຍິງນຳນ້ຳຟາດຟົ້ງກະເດັນສົ່ງໂຕນຕົກ. ເດ້ ນົກມາແລ້ວ ນົກມາແລ້ວ ນົກມາແລ້ວສູ ນົກມາແລ້ວ ນົກອຽງ ນົກສີຂາວມາແລ້ວ. ຮັບຊົມຈາກນະຄອນປາກເຊ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ຈາກໃສຫັ້ນ ຈາກຊຽງຂວາງກະມີເນາະ ຂອບໃຈຫຼາຍໆເດີທຸກຄົນເດີ. ຊຸມໝູ່ສັດທັງມວນເຫຼົ່າຕາຍສູນກ້ຽງ ເຖິງວ່າຊີວາສ້ຽງ ດວງວິນຍານກັບເກີດ ອ້າຍຂ້າເກີດເປັນປາ ນາງສີດາເກີດເປັນນົກນ້ອຍ ເກີດເປັນນົກ ຢູ່ຝັ່ງຂອງ ປາຂ້າລອຍລ່ອງນ້ຳຊົມຊື່ນສາຍທາລາ ນົກສີດາບິນບົນພູພຽງບໍ່ວາງເວັ້ນ ເປັນສັນຍາຄຳໝັ້ນສຳພັນບໍ່ແຫ້ງຫ່ຽວ ອະມະຕະກອງກ່ຽວຄົງໝັ້ນຊົ່ວນິລັນແທ້ແລ້ວ. ໂອ້ ຈະບອກຫາວ່ານົກອີ່ຫຍັງຫັ້ນເດ ເຂົາອອກມາເປັນນົກ ນົກນາງສີດາພຸ້ນ ອອກມາຈາກຕົກ ໂອ້ຍ ເຂົາບິນອອກມາຈາກພູຜາປ່າໂລກ ທຸກຄົນ ຊູມໃສ່ບັດ ອັນ ໃສ່ບັດພູ ປິ່ນໃສ່ບັດພູໃນທີ່ຕົກຄັນແລ່ນລົງມາ ເອີ ຫັ້ນເດ. ນ້ຳຈະຢຽບ. ບອຍ ບອຍ ຫຼີກຜູ້ໃຫຍ່ເພິ່ນແດ່ ບອຍເອີຍ. ເດ້ ແມ່ນີ້ຫຍັບເຂົ້າອີກຕິ ໂອ້ ໃກ້ຄູບາເພິ່ນໄດ໋. ໃກ້ຄູບາເພິ່ນເຫັນຄັບ. ບອຍ ບອຍ ຕັນ ຖ່າຍໄປເລີຍ. ພໍ່ເຖົ້າວາງລານ ແຮງອອກມາ ຍັງບໍ່ໄດ້ສາຍຕຸ້ຍ. ໂອ້ຍ ແມ່ ສາຍຕຸ້ຍ ໂອ້ຍ ໄດ້ ມັນວ່າງຢູ່ ມັນກໍແຍ່ໄປຫັ້ນນະ. ໂອ້ຍ ບໍ່ເປັນຫຍັງດອກ ເພິ່ນກໍມາບຸນຄືກັນ. ຂ້ອຍມັນເຫັນຢູ່ແລ້ວ. ເຫັນແລ້ວ ຂ້ອຍເບິ່ງມາຫາພໍ່ພັນ ລືມຖ່າຍເບິ່ງ. ໂອ້ຍ ເຫັນບໍ່ ເຫັນ ຄູບາ ຄູບາ ແລ້ວມັນກໍບໍ່ໂຟກັສອີກອະ. ເຫັນແລ້ວ ບໍ່ເຫັນ. ເອົາ ບອຍ ຈະຂຶ້ນມາເຮັດເປັນວາກເປັນວາກເຮັດຕິ. ເຂົາຊິສະແດງອັນນັ້ນຕິ ບອຍ ພັກ ພັກ. ຄູ່ຂະໜານຕຳນານຮັກຕົວນິລັນດອນ ເປັນຄວາມໝາຍຈາກນິທານພື້ນບ້ານ ສະທ້ອນໃຫ້ເຫັນຄວາມງົດງາມຂອງນ້ຳໃຈທີ່ບໍລິສຸດ ແລະ ໝັ້ນຄົງຂອງຄູ່ບ່າວສາວ ຈະຢູ່ໃນຊາດໃດພົບໃດ ກໍຍັງໝັ້ນຄົງຍືນຍົງຊົ່ວນິລັນດອນ. ອັນດັບຕໍ່ໄປ ຂໍເຊີນທ່ານພົບກັບເລື່ອງລາວທີ່ເປັນມະຫັດສະຈັນ ພາຍໃຕ້ຫົວຂໍ້ ໄຂປິດສະໜາຄວາມເປັນມາການກໍ່ສ້າງຜາສາດຫີນວັດພູ. ເອົາບໍ ຂີ່ລົດຖີບເພິ່ນບໍ? ອໍ ເປັນວິທະຍາສາດ ແບບວ່າເພິ່ນມາຄົ້ນຄວ້າປະມານນີ້ບໍ? ໂອ້ ແບບວ່າເພິ່ນຊິເຂົ້າໄປ ເພິ່ນຊິເຂົ້າໄປຍ້ອນຍຸກ ເພິ່ນຊິເຂົ້າຍ້ອນຍຸກຕິບໍ? ສະບາຍດີ ຍິນດີຕ້ອນຮັບທຸກທ່ານສູ່ແຂວງຈຳປາສັກ. ສະບາຍດີ ຖ້າພວກເຮົາເບິ່ງ ບໍ່ດົນດອກ ຂ້ອຍກໍພວມມາຮອດຄືກັນ. ທຸກໆທ່ານມາຈຸດນີ້ ທຸກທ່ານສາມາດແນມເຫັນສະຖານທີ່ສຳຄັນຈາກຕຳນານທີ່ເລົ່າຂານກັນມາແລ້ວ. ແລ້ວເຮົາຊິໄປໃສຕໍ່ໄປ? ເຮົາຄິດວ່າຕາມແຜນນີ້ເຮົາຈະໄປວັດພູ ແຕ່ມີສອງເສັ້ນທາງ, ທາງໜຶ່ງໄປຕາມເສັ້ນທາງໃໝ່ ແລະ ທາງໜຶ່ງຈະໄປທາງເຮືອບັກ. ໄປທາງເຮືອບັກເນາະ ໄປທາງເຮືອບັກ. ກຸ່ມຜາສາດຫີນວັດພູ ເປັນສະຖານທີ່ສັກສິດໂດດເດັ່ນທາງດ້ານສິລະປະ, ສະຖາປັດຕະຍະກຳ ແລະ ສົມບູນໄປດ້ວຍອົງປະກອບຕ່າງໆທາງທຳມະຊາດ ອັນມີພູເຂົາປຽບສະເໝືອນສະຫວັນ, ທົ່ງພຽງປຽບສະເໝືອນໂລກມະນຸດ ແລະ ແມ່ນ້ຳຂອງປຽບສະເໝືອນມະຫາສະໝຸດອ້ອມຮອບ ຕາມຄວາມເຊື່ອຂອງການກຳເນີດຈັກກະວານຂອງສາສະໜາອິນດູ. ຍ້ອນແນວໃດແທ້ເພິ່ນຈຶ່ງສ້າງປາສາດຫີນຂຶ້ນມາໃນສະຖານທີ່ແຫ່ງນີ້? ແມ່ນ ທັງທີ່ບໍລິເວນພື້ນທີ່ໃນດິນແດນລາວເຮົານີ້ ແສນສິບດວງໃຫຍ່ໄພສານ. ທ່ານເບິ່ງໄປທາງພຸ້ນ ຈອມພູທີ່ສູງເດັ່ນຕັ້ງຢູ່ເທິງຫຼັງພູ ຕາມທີ່ເຮົາແນມເຫັນຢູ່ນັ້ນ ຖືເປັນລິງຄະ ໂດຍທຳມະຊາດເປັນຕົວແທນແຫ່ງພະສິວະບັດຣີ ມີຊື່ເທວະນິກະ ຜູ້ກໍ່ສ້າງຕົວເມືອງກຸລຸກເຊດຕະ ຢູ່ທາງທິດຕາເວັນອອກຂອງພູ ຕິດກັບຝັ່ງແມ່ນ້ຳຂອງ ເປັນຜູ້ຮັບພອນຈາກພູລິງຄະ ຫຼືວ່າລິງຄະປະລະວະຕະ ຖືເປັນການສັກກາລະເປັນຢ່າງສູງ. ຕໍ່ມາຊຸມຊົນທີ່ສືບຕໍ່ອາໄສຢູ່ໃນຕົວເມືອງ ພາຍໃຕ້ການນຳພາຂອງພະຍາກຳມະທາດ ກໍໄດ້ຮ່ວມກັນສ້າງວັດຂຶ້ນຢູ່ທີ່ວັດພູໃນປັດຈຸບັນ ເພື່ອເປັນການສັກກາລະບູຊາເທບພະເຈົ້າຂອງພວກເຂົາເຈົ້າ ຕີມຸຕີ ອັນເປັນພະສິວະເປັນປະທານ ມີພະພົມ ແລະ ພະວິສະນຸເປັນຮອງ. ແລະ ການກໍ່ສ້າງເຮັດໄດ້ແນວໃດ ໃນເມື່ອຊຸມຊົນເຂົາບໍ່ໄດ້ມີເຄື່ອງຈັກ ເຄື່ອງມື ບໍ່ມີເຄື່ອງຍົກຫີນຊ້ຳ. ແມ່ນແລ້ວ, ອົງປາສາດຫີນຈະໃຫຍ່ໂຕໂອຖານ ແລະ ສວຍສົດງົດງາມ ຈົນບໍ່ຢາກເຊື່ອວ່າມະນຸດເປັນຜູ້ສ້າງ, ປານວ່າມີເທວະດາເທິງຟ້າລົງມາສ້າງ. ຫຼັງເວທີພຸ້ນນະ. ດ້ວຍອັດສະລິຍະພາບປະກອບກັບແຮງກະລ້າ ຈຶ່ງກໍ່ໃຫ້ເກີດຄວາມພາກພຽນພະຍາຍາມ ແລະ ຄວາມອົດທົນ ໃຫ້ປາສາດຫີນແຫ່ງນີ້ກໍ່ສ້າງໄດ້ສຳເລັດດັ່ງປະສົງ. ໄປແລ້ວ. ມາ ມາ ຊິຖ່າຍເອງ ມາ. ປາຕິໂທ ຫີນຫຼວງຫຼາຍພາຍມາກ ສົມບໍ່ແມ່? ພາກັນເອົາມາແຕ່ທາງໃດ? ໂອ້ ເຈົ້າບໍ່ຮູ້ຊັ້ນບໍ? ປະເພດຫີນເຂົ້າຈີ່ ແມ່ນເອົາມາແຕ່ແຖວເມືອງປະທຸມພອນພຸ້ນ, ສ່ວນຫີນຊາຍແມ່ນຫາເອົາຕາມເປີ້ນພູບໍລິເວນແຖວນີ້ລະ. ໃນການກໍ່ສ້າງປາສາດຫີນວັດພູຂອງຊຸມຊົນປູຮ່າງໃນຄັ້ງບູຮານນະການນັ້ນ ຍັງບໍ່ມີເຄື່ອງໄມ້ເຄື່ອງມື ເຄື່ອງທຸນແຮງ ຫຼື ເຄື່ອງຈັກໃດໆ, ແຕ່ດ້ວຍແຮງສັດທາຕໍ່ເທບພະເຈົ້າທີ່ຈະຄອຍປົກປັກຮັກສາໂລກມະນຸດດ້ວຍຄວາມເອັນດູ, ພາຍໃຕ້ການນຳພາ ແລະ ບັນຊາການຂອງພະຍາກຳມະທາດ, ຊາວເມືອງເຫຼົ່ານັ້ນຈຶ່ງຊ່ວຍກັນຕັດຫີນຈາກແຫຼ່ງຫີນດ້ວຍສິ່ວ ແລະ ຄ້ອນຕອກ, ຊ່ວຍກັນລາກຈູງດ້ວຍລໍ້ກວຽນ ໂດຍໃຊ້ແຮງຂອງມະນຸດ ແລະ ສັດ ເພື່ອຈະນຳຫີນເຂົ້າສູ່ຈຸດກໍ່ສ້າງ, ຊ່ວຍກັນຍົກຫີນຂຶ້ນ ວາງຊ້ອນກັນນັບໝື່ນນັບແສນກ້ອນ. ບັນດາຊ່າງທີ່ມີຝີມືກໍຈະຊ່ວຍກັນແກະສະຫຼັກຫີນ ເພື່ອໃຫ້ເກີດລວດລາຍທີ່ສວຍງາມ. ຊຶ່ງທັງໝົດນີ້ຕ້ອງໃຊ້ຄວາມອົດທົນ ແລະ ຄວາມພາກພຽນເປັນເລີດ. ມັນຕີງເລີຍ. ເອົ້າ ວັດກໍ່ສ້າງ ເຮືອນກໍ່ສ້າງ ອັນນັ້ນອັນນີ້ ແບບຄືມິສເຕີບີຈັດຫັ້ນເນາະ. ເຂົາເກົ່າອະ. ຫຍັງ? ເກີດຫຍັງຂຶ້ນ? ໃຜເປັນຫຍັງ? ໂອ້ ເຊືອກທີ່ດຶງກ້ອນຫີນຂາດ ຫີນຕົກມາທັບເຮືອນຂອງຂ້ານ້ອຍ. ທະຫານ ໄປຊ່ວຍກັນຍົກຫີນອອກ ແລະ ຊ່ວຍຊີວິດຄົນງານໄວ້. ໄປ ໂດຍ ຂ້ານ້ອຍ. ພະຍາພົມມະທາດບາຕີຜູ້ຍິ່ງໃຫຍ່ ເວລານີ້ຮູບແກະສະຫຼັກຂອງຕີບຸຕີໄດ້ສຳເລັດຮຽບຮ້ອຍແລ້ວ. ຂໍເຊີນທອດພະເນດເຖີດພະອົງເຈົ້າ. ໂອ້ ມັນສ້າງເປັນອົງເທວະຮູບທີ່ສະຫງ່າງາມ ຫາບໍ່ຕິບໍ່ໄດ້. ສົມແລ້ວທີ່ຈະເປັນສິ່ງສັກສິດໃຫ້ພວກເຮົາໄດ້ສັກກາລະບູຊາ. ຄວາມດີຂອງນີ້ເປັນຂອງສັດທາຂອງພວກເຮົາ. ຄວາມອົດທົນ ພາກພຽນພະຍາຍາມຂອງພວກເຈົ້າໝົດທຸກຄົນ. ແລະ ເຮົາຂໍປະກາດວ່າ ປາສາດຫີນເຫຼົ່ານີ້ຈະເປັນສະຖານທີ່ສັກສິດ ແລະ ຄູ່ຄວນແກ່ການສັກກາລະຂອງດິນແດນແຫ່ງນີ້ຕະຫຼອດໄປ. ໄດ້ ຍັງໄດ້ຢູ່ ຍັງໄດ້ຢູ່. ໄປໂລດ ດຽວເບິ່ງໃຫ້. ມັນບໍ່ເຫັນກັນເບິດນີ້ຕິ? ບໍ່ເປັນຫຍັງດອກ ເຫັນສ່ຳໜຶ່ງກໍເອົາ. ມັນບໍ່ເຫັນ ສ່ຳນັ້ນແຫຼະ. ທີ່ປະເພນີນີ້ແລ້ວ ພວກລູກພາກພູມໃຈກັບປະຊາຊົນຂອງພວກລູກ ທີ່ໄດ້ສ້າງສິ່ງບົ່ງບອກເຖິງຄວາມມີອາລິຍະທຳ. ແມ່ນແລ້ວ ພວກເຮົາພາກພູມໃຈຫຼາຍ. ແຈ້ງຢູ່. ຖ້າແມ່ນເຈົ້າເປັນຄົນໃນຊຸມຊົນບູຮານສະໄໝນັ້ນ ເຈົ້າໄປເຮັດຄືພວກເຂົາບໍ່ໄດ້. ໄປຮູ້ໄດ້ຈັ່ງໃດ? ຖ້າຂ້ອຍເປັນບຸກຄົນເຫຼົ່ານັ້ນ ຂ້ອຍກໍເຮັດຄືກັນແຫຼະ. ໂອ້ຍ ຂ້ອຍກໍບໍ່ເຊື່ອ. ວ່າແຕ່ວ່າຕອນນີ້ ຈັ່ງໃດຊິໜີໄປກິນເຂົ້າ ມາເທື່ອນີ້ ນ້ອງເຫັນປ້າຍປາກທາງໄປໂຮງງານສີດາ ມັນມີ ບໍ່ນາ ຂ້ອຍໄປກິນເຂົ້າ. ກິນຫຍັງ? ໂອ້ ມັນກໍເປັນເລື່ອງລາວຂອງນາງສີດາ ຍອດຍິງຜູ້ເສຍສະຫຼະເພື່ອຄວາມຢູ່ລອດຂອງຊາດ 130 ຄົນ ຮັບຊົມນຳກັນເດີທຸກຄົນ ຢ່າຟ້າວໄປ ຖ້າເບິດການສະແດງລະຄອນຈະຄ່ອຍອອກໄປ ເບິ່ງການສະແດງລະຄອນຈົນຈົບເດີທຸກຄົນ. ໂອ້ຍ ຍັງແຫ່ມາຢູ່ ຍັງແຫ່ມາຢູ່ ອັນນີ້ ກົດໄລກົດແຊອອກໄປເດີ ຮັບຊົມການສະແດງນຳກັນ. ค่ะ ขอบคุณค่ะ แชร์ออกไปด้วยนะคะ ฝากกดไลค์กดแชร์ด้วย ຝາກກົດໄລກົດແຊອອກໄປເດີ. ໂອ້ ນ້ອງຄຳສະໝັກງານແທ້ ນ້ອງຢາກໄດ້ມາເຮັດອັນນີ້ ສວນຜົນງານດີ ໄປຈັດໃຫ້ນ້ອງແດ່. ໄອ້ ຄຸນຫົວເອີຍ ຂ້າເປັນຄວາມປາດຖະໜາຂອງເຈົ້າ. ທຳມະຊາດມັນກວ້າງຟ້າ ກ່ອນຈະຢ້ານມະນຸດ ແຕ່ກ່ອນຄຳໂຕນີ້ພັດເຂົ້າມາຫາມະນຸດ. ຂ້ານ້ອຍຢ້ານວ່າຈະເປັນພວກຜີປີສາດ ຫຼື ພະຍາຍັກປອມຕົວມາຫຼອກເຮົາແທ້ໆເດ້. ເຈົ້າຢ່າເວົ້າໂລເດ້ ຫຼືວ່າເຈົ້າຢ້ານບໍ? ໂອ້ ຄຸນຫົວເອີຍ ບໍ່ຕ້ອງຖຽງກັນ. ພະຍາຈະໄປຈັບພວກຜູ້ນັ້ນມາໃຫ້ເຈົ້າໄປຮຽນໃນອຸທະຍານຫຼວງເອງ. ພວກເຈົ້າເຝົ້າມະເຫສີໃຫ້ດີໆ ຂ້ອຍຊິໄປຜູ້ດຽວ. ໂອ້ຍ ຂ້ານ້ອຍ. ຄືຂາກ້ອງ. ປັນຫຍັງ? ເຮົາຈະໄດ້ກິນເຮົາກ່ອນ. ເຮົາເປັນພະຍາຄອງເມືອງ. ຖ້າເມືອງບໍ່ມີພະຍາປົກຄອງ ຊາວເມືອງຈະຢູ່ໄດ້ຈັ່ງໃດ? ມັນເປັນເລື່ອງຂອງເຈົ້າ. ຂໍພຽງແຕ່ເຮົາມີມະນຸດກິນເປັນອາຫານກໍພໍແລ້ວ. ເຂົາຢ່າງນີ້ ເຈົ້າໃຫ້ສັນຍາ ຄືຈະສົ່ງມະນຸດໃຫ້ເຈົ້າກິນວັນລະຄົນ. ຄວາມຈຳເຕັມ. ແມ່ອອກສູດກໍເລີຍບໍ່ຫຍັບເນາະເຈົ້າ. ເຮົາຈະສ້າງຫໍໂຮງໄວ້ທີ່ພູ ແລ້ວກໍຈະສົ່ງຄົນໄປໃຫ້ເຈົ້າກິນແຕ່ລະມື້. ດີ ດີຫຼາຍ. ຖ້າເຈົ້າບໍ່ເຮັດຕາມສັນຍາ ເຮົາຈະທຳລາຍບ້ານເມືອງຂອງເຈົ້າໃຫ້ໝົດກ້ຽງ.